ອ້າຍກະຕິບຂະຫຍາຍຄຳວ່າໄຂມັນດີ ເພາະໄຂມັນບໍ່ດີ ມັນແມ່ນອີ່ຫຍັງ ແລ້ວເຮົາຕ້ອງກິນໂຕໃດ ມັນຈະຄ່ອຍແມ່ນໄຂມັນດີ? ໂອເຄ ຄືໄຂມັນດີກະຈະຂໍໃຊ້ຄຳວ່າ ມີຫຼາຍຢ່າງອັນຕ້ອງເຕີມອີກ ຫຼາຍຢ່າງ ໝາຍຄວາມວ່າບໍ່ສາມາດເວົ້າໄດ້ 100% ວ່າທຸກຢ່າງດີໝົດ ແຕ່ມີອັນໜຶ່ງທີ່ເວົ້າໄດ້ເລີຍວ່າບໍ່ດີ 100% ກໍຄືແມ່ນໄຂມັນທຣານສ໌. ໄຂມັນທຣານສ໌ໄດ້ມາຈາກໃສຄະ? ໄຂມັນທຣານສ໌ໄດ້ມາຈາກການປ່ຽນຮູບຂອງໄຂມັນພືດທີ່ເປັນຂອງເຫຼວ ແລະ ປ່ຽນເປັນຂອງແຂງ. ທຸກມື້ນີ້ຫຼາຍຄົນກິນເກັ່ງ ແຕ່ບໍ່ແຂງແຮງ, ເມື່ອຍງ່າຍ, ນ້ຳໜັກເພີ່ມ, ໂລກ NCD ຖາມຫາ, ແຕ່ບໍ່ຮູ້ວ່າຄວນເລີ່ມດູແລຕົນເອງຈັ່ງໃດ. ມື້ນີ້ຂ້ອຍຈະພາທຸກຄົນມາຟັງຜູ້ຊ່ຽວຊານດ້ານສຸຂະພາບ ທ່ານ ໄຊຖາວອນ ພົມມະຈັນ ກະຕິບ Health Coach ຜູ້ເຊື່ອໃນ Lifestyle Medicine ຈະມາແບ່ງປັນເຄັດລັບການກິນ ແລະ ການໃຊ້ຊີວິດໃຫ້ເຈົ້າຢູ່ດີ, ແຂງແຮງ ແລະ ມີຊີວິດຊີວາ. ມາຟັງກັນໃນ Feel Great with ກະຕິບ. ມາ ມື້ນີ້ເຮົາກໍຊິມາລົມກັນແບບສະບາຍໆ ໂດຍ ເລື່ອງທີ່ເປັນກະແສກັນ ແລ້ວກໍເປັນເທຣນກັນຕອນນີ້ ກໍແມ່ນເລື່ອງ longevity ເນາະ ແລ້ວກະຕິບກໍເປັນຄົນໜຶ່ງທີ່ຮູ້ຈັກເລື່ອງກັບ nutrition ເນາະ ເລື່ອງການກິນ. ຢາກໃຫ້ອະທິບາຍຄວາມໝາຍຂອງ nutrition ໃຫ້ຟັງຕື່ມແດ່ ເພາະວ່າດາເອງຍັງບໍ່ຄ່ອຍເຂົ້າໃຈເລິກເຊິ່ງກ່ຽວກັບຄຳວ່າ nutrition ແບບມັນຈຳເປັນກັບຄົນເຮົາແນວໃດ? ເປັນຄຳຖາມທີ່ດີຫຼາຍ ແລ້ວກໍຄິດວ່າຫຼາຍໆຄົນກໍຊິແບບຕັ້ງຄຳຖາມເໝືອນກັນວ່າ nutrition ຫຼືວ່າໂພຊະນາການແທ້ໆແລ້ວນີ້ແປວ່າຫຍັງເນາະ? ຄືໂພຊະນາການ ຄວາມໝາຍຂອງທີ່ກະຕິບເຂົ້າໃຈ ແລະ ຢາກແບ່ງປັນກັບທຸກຄົນກໍຄື ແມ່ນສານອາຫານ ຫຼືວ່າ ເອົາຈັ່ງຊີ້ຊະ ໂພຊະນາການໝາຍເຖິງສານອາຫານ, ພຶດຕິກຳການກິນຕ່າງໆ ທີ່ວ່າຈະສົ່ງເສີມໃຫ້ເຮົາມີສຸຂະພາບທີ່ດີ ຫຼືວ່າໄດ້ຄຸນນະພາບດ້ານສຸຂະພາບແບບທີ່ເຮົາຕ້ອງການ. ໂດຍ ບັດນີ້ຄັນວ່າແບບ nutrition ທີ່ດີ ແລະ ເໝາະກັບຄົນທີ່ຢາກຮັກສາສຸຂະພາບ ແລະ ໃຫ້ມີ longevity ອາຍຸທີ່ຍືນຍາວນີ້ ມັນຕ້ອງເປັນຄົນ ເຮົາຕ້ອງກິນແບບປະມານໃດ ມັນຈັ່ງຊິພໍດີ? ຄືຄຳວ່າພໍດີສຳລັບແຕ່ລະຄົນມັນບໍ່ຄືກັນ. ຂໍຕອບແບບນີ້ວ່າ ຄືຍົກຕົວຢ່າງວ່າ ໃນ longevity ເນາະ ຄວາມໝາຍຂອງກະຕິບ ທີ່ກະຕິບຢາກແບ່ງປັນກໍຄື longevity ຄືແມ່ນການມີຊີວິດແບບຍືນຍາວ ແລະ ມີສຸຂະພາບດີ. ແມ່ນ ແລະ ບັດນີ້ໂພຊະນາການທີ່ຈະໃຫ້ເຮົາມີສຸຂະພາບດີແມ່ນຄືແນວໃດ? ເນາະ ຫຼັກໆເລີຍ ໂພຊະນາການໃຫ້ມີສຸຂະພາບດີ ຄືຢ່າງໜ້ອຍຂໍທີ່ສຸດກໍຄືວ່າໃຫ້ເຈົ້ານີ້ນະ ສາມາດຄວບຄຸມປະລິມານແປ້ງ ແລະ ນ້ຳຕານທີ່ເຈົ້າກິນເຂົ້າໄປໃນແຕ່ລະມື້ໃຫ້ໄດ້ ແລະ ວິຕາມິນ ເກືອແຮ່ ເຊິ່ງເປັນມີປັດໄຈຫຼາຍເຕີບໃນການທີ່ວ່າໃຫ້ຮ່າງກາຍເຮັດໜ້າທີ່ທີ່ມັນຄວນຈະເຮັດ. ເນາະ ເຮົາບໍ່ໄດ້ຕ້ອງການຫຼາຍ ແຕ່ແຄ່ວ່າຂໍໃຫ້ມັນມີຄົບ ແລະ ມີຄົບພໍຕາມໄລຟ໌ສະໄຕ ຫຼືວ່າຕາມພຶດຕິກຳການກິນ ການຢູ່ ການນອນຂອງເຮົາ. ກໍຕົວຢ່າງວ່າຄືຜູ້ຍິງເນາະ ຜູ້ຍິງຄືເອື້ອຍດາກໍເຄີຍຜ່ານປະສົບການການມີຄອບຄົວເລັກໂຕນ້ອຍແລ້ວແມ່ນບໍ່? ຍົກຕົວຢ່າງຄືແຄວຊຽມຂອງແມ່ຍິງທີ່ຜ່າ ຫຼື ແມ່ຍິງທີ່ມີລູກແລ້ວຈະສູນເສຍແຄວຊຽມຫຼາຍພໍສົມຄວນ. ສະນັ້ນ ການທີ່ເຮົາຈະເຕີມແຄວຊຽມໃນຊ່ວງນີ້ ຈະເປັນເລື່ອງທີ່ຄວນຈະປະຕິບັດ ເພາະວ່າເຮົາສູນເສຍມັນໄປຫຼາຍແລ້ວ ກໍຄືເຕີມມາໄດ້. ອັນຄືຕົວຢ່າງຕາມໄລຟ໌ສະໄຕ ຫຼືວ່າຕາມຊີວິດຂອງເຮົາ. ແຕ່ຄັນຫາກວ່າຄົນນອນໜ້ອຍ ຄົນຄຽດ ເຕີມຫຍັງ? ຕ້ອງມາເຊັກເບິ່ງຄືນວ່າເຈົ້ານີ້ນະກິນແມກນີຊຽມບໍ່? ເຈົ້າ ເຮົາເປັນສານອາຫານເນາະ ກໍຈະມີແມກນີຊຽມ ຈະມີກິນໂປຣຕີນບໍ່? ຊີ້ ອັນໂປຣຕີນຖືກແສງແດດບໍ່? ອັນນີ້ຄືແມ່ນຕົວຢ່າງ. ດັ່ງນັ້ນກໍຄືໂພຊະນາການທີ່ດີ ຈະເປັນໂພຊະນາການທີ່ສະໜັບສະໜູນການທີ່ຈະມີຊີວິດດີຕາມໄລຟ໌ສະໄຕຂອງແຕ່ລະຄົນ. ແມ່ນບໍ່? ແລ້ວທີນີ້ຄັນຄືອັນນີ້ອາຍຸຫຼັກ 4 ຢູ່ແລ້ວເນາະ. ເອີຍ ເບິ່ງຄືເລກ 4. ຂອບໃຈ. ອອກກຳລັງກາຍຕິ. ຢາກຖາມວ່າ ອັນ ຖ້າຫຼັກ 4 ຂຶ້ນໄປແລ້ວນີ້ນະ ເຮົາຄວນກິນວິຕາມິນໂຕໃດທີ່ຈະຊ່ວຍເສີມສ້າງໃຫ້ເຮົາແບບມີອາຍຸຍືນຍາວ ສຸຂະພາບແຂງແຮງ? ເປັນຄຳຖາມທີ່ດີເນາະ. ຂໍຕື່ມອັນໜຶ່ງ ການມີຊີວິດຍືນຍາວ ຄືວ່າເຮົາຈະມີວິຖີຊີວິດທີ່ວ່າເຮັດໃຫ້ເຮົາມີຊີວິດຢູ່ດົນຫຼາຍຂຶ້ນ. ຍົກຕົວຢ່າງ ຄືສິ່ງທີ່ໄດ້ຮຽນມາເນາະ ຈາກ Harvard Medical School ສິ່ງນັ້ນກໍຄືແມ່ນ Lifestyle Medicine ວິຖີຊີວິດໃຫ້ເປັນຢາ. ມັນຈະມີທັງໝົດຢູ່ຫົກເສົາຫຼັກ. ອັນທີໜຶ່ງ ໂພຊະນາການທີ່ດີ. ສອງ ການເຄື່ອນເໜັງຮ່າງກາຍເປັນປະຈຳ. ສາມ ແມ່ນການນອນ. ສີ່ ແມ່ນການຈັດການບໍລິຫານຄວາມຄຽດ. ຫ້າ ແມ່ນມະນຸດສຳພັນທີ່ດີ. ຫົກ ແມ່ນຫຼຸດລະເລີກສິ່ງເສບຕິດ ແລະ ສານພິດຕ່າງໆ. ອັນນີ້ຄືແມ່ນການຈະມີຊີວິດຍືນຍາວ ຄືຕ້ອງຄົບຫົກອົງປະກອບ. ຕ້ອງຄົບຫົກເສົາຫຼັກນີ້. ໂດຍ ແມ່ນ. ແລ້ວທີ່ຖາມວ່າ ເອົາ ຄັນໃຫ້ເລືອກວ່າໃນຫົກເສົາຫຼັກນີ້ ເສົາໃດທີ່ຄິດວ່າສຳຄັນກວ່າໝູ່ເລີຍ? ຂໍໃຊ້ຄຳວ່າມັນແລ້ວແຕ່ຄົນ, ແຕ່ສຳລັບໂຕກະຕິບເອງ ສິ່ງທີ່ສຳຄັນທີ່ສຸດໃນຫົກເສົາຫຼັກຄືການນອນ. ໂອເຄ ໃນການນອນ ທີ່ຄັນໃຫ້ເວົ້າໜຶ່ງຮອດສາມເດ ເອົາລຽງລົງມາ ໜຶ່ງຮອດສາມ. ລຽງລົງມາ ແມ່ນບໍ່? ມີການນອນເນາະ ອັນດັບແລກແມ່ນບໍ່? ໂດຍ ອັນດັບແລກ ອັນດັບສອງຈະເປັນການຈັດການບໍລິຫານຄວາມຄຽດ ແລະ ອັນທີສາມຈຶ່ງເປັນໂພຊະນາການ. ຖ້າ top three ໄດ໋ top three top three ວ່າສິ່ງເຫຼົ່ານີ້ເປັນສິ່ງໜຶ່ງທີ່ເຮົາ ເປັນສິ່ງທີ່ຄວບຄຸມໄດ້ຫຼາຍກວ່າ. ມັນເປັນສິ່ງທີ່ເຮົາຄວບຄຸມ ແລະ ຄອນໂທຣໄດ້ເນາະ. ໂດຍ ແມ່ນ ແລະ ມີປັດໄຈທີ່ສົ່ງຜົນກະທົບຄ່ອນຂ້າງຫຼາຍ ກໍຄືນອນໜ້ອຍເນາະ ເຮົາກໍຈະຮູ້ສຶກວ່າເມື່ອຍງ່າຍ ກໍຈະຢາກກິນນ້ຳຕານ ຢາກກິນແປ້ງ. ໃຜນອນໜ້ອຍໆນີ້ ປົກກະຕິທີ່ຈະບໍ່ແປກໃຈເລີຍ ເປັນວ່າຈຶ່ງຫິວແປ້ງ ຫິວນ້ຳຕານ ແລະ ຫິວຂອງທອດ ຫິວຂອງກອບໆ ຂອງເຄັມໆ. ແລ້ວຄັນນອນໜ້ອຍນີ້ບະ? ແມ່ນ ເທົ່ານີ້ເລີຍ ຄືກໍເລີຍວ່າເປັນຫຍັງທີ່ນອນຈຶ່ງສຳຄັນສຳລັບກະຕິບ ເພາະວ່າຖ້ານອນໜ້ອຍປຶບ ເຮົາຈະຄຽດງ່າຍຂຶ້ນ. ພໍຄຽດງ່າຍຂຶ້ນ ກໍຄືລອງຄິດເນາະ ຢາກກິນຫວານ ຢາກກິນຫວານ ເພື່ອໂພຊະນາການພັງລະ ແມ່ນບໍ່? ສຳລັບຖ້າເຮົາຢາກ ບາງທີຢາກຊຶມຄວາມຫິວນະ ບາງທີແຄ່ໄປນອນດີໆສັກຄືນໜຶ່ງ ດີຂຶ້ນແລ້ວ. ນັ້ນສະແດງວ່າຄົນທີ່ເຂົາເຈົ້າຕຸ້ຍງ່າຍ ຫຼືວ່າເລື່ອງ ສະແດງວ່າເຂົາເຈົ້າເປັນຄົນທີ່ມີບັນຫາເລື່ອງການນອນວ່າຊັ້ນ ຈະຄ່ອຍແບບຢາກກິນຫວານ ຢາກກິນຂອງທອດ ມັນກ່ຽວກັນເລີຍແມ່ນບໍ່? ຄັນຖາມວ່າຄົນທີ່ຕຸ້ຍງ່າຍນອກຈາກການນອນໜ້ອຍບໍ່? ບໍ່ສະເໝີໄປ. ເພາະວ່າຫຍັງ? ເພາະວ່າການທີ່ເຮົາຈະຕຸ້ຍເນາະ ມັນຈະມີຫຼາຍໆຢ່າງ ແຕ່ສິ່ງທີ່ກະຕິບໄດ້ຮຽນມາຫຼັກໆນີ້ຄືແມ່ນມີພາວະດື້ອິນຊູລິນ. ເອດາເຄີຍໄດ້ຍິນໂຕນີ້ບໍ່? ເຄີຍໄດ້ຍິນ ແຕ່ກໍຍັງບໍ່ເຂົ້າໃຈເລິກເຊິ່ງ ດຽວຊິຂໍໃຫ້ກະຕິບແບ່ງປັນຕື່ມ. ໂດຍພາວະດື້ອິນຊູລິນກໍຄືສະພາວະທີ່ຮ່າງກາຍບໍ່ຕອບສະໜອງຕໍ່ຮໍໂມນອິນຊູລິນໄດ້ດີເທົ່າທີ່ຄວນນະ. ແລະ ບັດນີ້ຄຳຖາມຕໍ່ມາທີ່ອາດຈະມີກໍຄື ຮໍໂມນອິນຊູລິນແມ່ນຫຍັງ? ຊິຖາມຢູ່ພໍດີ. ໂດຍຮໍໂມນອິນຊູລິນກໍຄືຮໍໂມນທີ່ຈະໃຫ້ເອດາຄິດພາບນຳກັນເນາະ. ທຸກເຊວມີປະຕູ ແລ້ວອິນຊູລິນເປັນຄືດອກກຸນແຈໄຂປະຕູໂຕນັ້ນ. ພໍໄຂປະຕູໄດ້ ໝາຍຄວາມວ່າເຊວຈະຮັບເອົາພະລັງງານ ແລະ ສານອາຫານຈາກອາຫານທີ່ເຮົາກິນເຂົ້າໄປ. ພະລັງງານຄືນ້ຳຕານ ເອົາເຂົ້າໄປໃນເຊວ ໃຫ້ເຊວມີພະລັງງານ ໃຫ້ເຊວເຮັດວຽກ. ເຊວກ້າມຊີ້ນກໍຈະມີແຮງ, ເຊວຕັບ, ເຊວຫົວໃຈກໍຊິມີເຫື່ອມີແຮງເຮັດວຽກໄດ້ປົກກະຕິ. ແຕ່ພາວະດື້ອິນຊູລິນກໍຄືປະຕູຂຶ້ນສະໜິມ, ກຸນແຈໄຂບໍ່ໄດ້, ເຊວເຂົ້າໄປບໍ່ໄດ້, ພະລັງງານເຂົ້າໄປໃນເຊວບໍ່ໄດ້, ເຊວພໍບໍ່ມີພະລັງງານກໍກຳລັງເສື່ອມ. ພໍເລີ່ມເສື່ອມກໍເຮັດວຽກບໍ່ໄດ້ປົກກະຕິ. ອໍ ແມ່ນທີ່ບອກວ່າ ຄັນເຮັດບໍ່ໄດ້ປົກກະຕິແລ້ວ ຮ່າງກາຍເກີດການອັກເສບຊີ້ຕິຫວາ? ແມ່ນ. ແລ້ວກຳລັງຈະເລົ່າຕໍ່ວ່າ ຖ້າວ່າເຊວບໍ່ໄດ້ຮັບພະລັງງານ ແລ້ວທີ່ພະລັງງານທີ່ເຊວໄດ້ຮັບຫຼັກໆຈະເປັນນ້ຳຕານ, ແຕ່ນ້ຳຕານຄ້າງໃນກະແສເລືອດ ໝາຍຄວາມວ່າຮ່າງກາຍເຮົາຈະມີວິທີໜຶ່ງ ຖ້າວ່ານ້ຳຕານມີເລືອດສູງ ເຮົາຈະຕ້ອງເອົາໄປໃຊ້, ຖ້າບໍ່ໃຊ້ກໍຄືຈະປ່ຽນເປັນໄຂມັນ. ແລ້ວອິນຊູລິນນີ້ແຫຼະຈະເປັນຕົວກຳນົດວ່າໄປເກັບຢູ່ໃສ. ເຊິ່ງທຳອິດລາວຈະເກັບຢູ່ກ້າມຊີ້ນກ່ອນ. ຫາກກ້າມຊີ້ນເຕັມ, ໃຜກ້າມຊີ້ນໜ້ອຍ ຈະປ່ຽນເປັນນ້ຳຕານຈະປ່ຽນເປັນໄຂມັນງ່າຍຂຶ້ນ. ທຳອິດຈະເປັນຢູ່ກ້າມຊີ້ນ, ຖ້າກ້າມຊີ້ນໜ້ອຍ ກໍຄືຕ້ອງໄປເອົາໄວ້ໃນໂຕຕໍ່ໄປ ກໍຄືຕັບ. ແລະ ຖ້າຕັບເຕັມ ກໍຈະໄປຢູ່ເຊວໄຂມັນ. ອໍ ມັນຈະເປັນແຕ່ລະຂະບວນການ ແຕ່ລະສະເຕັບ ສະເຕັບໄປ. ແມ່ນ. ແລ້ວບັດນີ້ຄັນຖ້າວ່າຄົນຕຸ້ຍເນາະ ແລ້ວຄົນທີ່ວ່າຕຸ້ຍ ມັນຈະມີຄົນຕຸ້ຍສອງແບບ, ຕຸ້ຍທັງໂຕ ນອກໂຕເນາະ, ແບບທີສອງຄືຕຸ້ຍແຕ່ໜ້າທ້ອງ. ແລ້ວຕອນທີ່ເຮົາ ພໍເຮົາມີພາວະດື້ອິນຊູລິນ ໝາຍຄວາມວ່າຮ່າງກາຍຢູ່ໃນໂໝດເກັບນ້ຳຕານເຂົ້າໃນເຊວໄຂມັນ ກໍຄືເກັບໄຂມັນໄດ້ງ່າຍຂຶ້ນ. ຜູ້ໃດກໍຕາມທີ່ມີພຶດຕິກຳທີ່ສົ່ງເສີມພາວະດື້ອິນຊູລິນ ຈະມີຄວາມສ່ຽງໃນການເກັບໄຂມັນຫຼາຍຂຶ້ນ. ອີກເວົ້າງ່າຍຄືວ່າຄົນຕຸ້ຍສ່ວນໃຫຍ່ມີພາວະດື້ອິນຊູລິນທີ່ເກີດຈາກການທີ່ມີພຶດຕິກຳບໍ່ເປັນໄປຕາມຫົກເສົາຫຼັກຂອງ Lifestyle Medicine. ອໍ ຄັນສະແດງວ່າເຂົາເຈົ້າຕ້ອງປ່ຽນ ກໍຄືຕ້ອງປ່ຽນພຶດຕິກຳໃຫ້ກັບມາໂຟກັສທີ່ຫົກເສົາຫຼັກນີ້ ຖ້າເຂົາເຈົ້າຢາກລົດຄວາມອ້ວນ ຫຼືວ່າບໍ່ຢາກຕຸ້ຍເນາະ. ຊັ້ນຂໍຖາມຕື່ມແດ່ ເພາະຕອນນີ້ຕົວເອງກໍຢາກເພີ່ມກ້າມຄືກັນ. ໂດຍ. ແລ້ວບັດນີ້ສາມີພັດລາວຢາກລົດເນາະ. ທີນີ້ມັນສາມາດກິນອາຫານແບບປະເພດດຽວກັນໄດ້ບໍ່? ທີ່ຈິງວ່າຊິໃຫ້ກະຕິບເປັນຄົນຈັດໃຫ້ເລີຍແຫຼະ. ອາຫານຄາບສວຍ ມັນຊິມອບໃຫ້ The Green House ເຮົານີ້ ຊາດໃຫ້ເລີຍ ເຮົາຈະໄດ້ ໜຶ່ງ ເຮົາຈະໄດ້ກິນ ຮູ້ສຶກດີຕໍ່ສຸຂະພາບ ເພາະວ່າມັນເປັນອາຫານທີ່ ໂດຍ ສຸຂະພາບເນາະ. ສອງມາ ເຮົາກໍປະຢັດເວລາໃນການບໍ່ຕ້ອງໄປເລາະກິນຮ້ານນັ້ນຮ້ານນີ້ ເຮົາເຊບເວລາໃນການທີ່ຈະມາເຮັດວຽກໃຫ້ມັນຕໍ່ເນື່ອງຫັ້ນນະ ໃຫ້ສົ່ງທັນທີເລີຍຊີ້ນະ. ຊິຝາກໃຫ້ກະຕິບເບິ່ງໃຫ້ແດ່ວ່າ ໂດຍ ໂອເຄ ເຮົາຕ້ອງກິນແຍກກັນແນວໃດບໍ່? ໂອເຄ ຄືເປົ້າໝາຍຂອງເວດາແມ່ນເພີ່ມກ້າມຊີ້ນເນາະ ເປົ້າໝາຍຂອງສາມີແມ່ນກໍຄື ລົດໄຂມັນ ລົດໄຂມັນ. ໂອເຄ ທີ່ຈິງເນາະ ກິນເຂົ້າເມນູຄືກັນເລີຍກໍໄດ້ ເພາະວ່າຫຍັງ? ການທີ່ຈະເພີ່ມກ້າມ ມັນຈະມີສອງຢ່າງຫຼັກໆ ທີ່ວ່າເຮົາເຮັດໄດ້ ບາງຄົນຈະເພີ່ມອັນທີສາມ ເຊິ່ງອັນທີສາມນີ້ຈະເປັນ ເອດາເຄີຍໄດ້ຍິນບໍ່ວ່າ ການຢາກເພີ່ມກ້າມ ໃຫ້ເຈົ້າກິນເຂົ້າ ເຄີຍໄດ້ຍິນປະໂຫຍກນີ້ບໍ່? ເຄີຍໄດ້ຍິນດົນແລ້ວ. ເຄີຍໄດ້ຍິນດົນແລ້ວບໍ? ແຕ່ກໍຍັງມີຄົນທີ່ວ່າໃຊ້ຢູ່ ເຊິ່ງກະຕິກກໍໄປຄົ້ນມາຕື່ມວ່າເປັນຫຍັງຕ້ອງກິນເຂົ້າ ເພາະກິນເຂົ້າມັນເປັນນ້ຳຕານເນາະ ເພາະນ້ຳຕານ ຮ່າງກາຍຈະປ່ຽນເປັນນ້ຳຕານ ພໍນ້ຳຕານສູງ ອິນຊູລິນສູງ ອິນຊູລິນສູງ ໃນວ່າດຽວກັນ ອິນຊູລິນສູງຄືມັນການຈະຍັດພະລັງງານເຂົ້າໄປໃນເຊວ ໃຫ້ເຊວມັນມີແຮງ ພໍມັນມີແຮງປຶບ ມັນຈະໃຫຍ່ຂຶ້ນ ໝາຍຄວາມວ່າອາຫານໂປຣຕີນ ໄຂມັນຕ່າງໆ ກໍຊິຍັດເຂົ້າໄປໃນເຊວໃຫ້ມັນໂຕໃຫຍ່ຂຶ້ນ ກໍເລີຍວ່າຕ້ອງກິນເຂົ້າ ເພື່ອໃຫ້ອິນຊູລິນສູງ ແລ້ວເອົາສານອາຫານເຂົ້າໄປໃນເຊວໃຫ້ມັນໃຫຍ່ຂຶ້ນ. ອັນນີ້ຄືທີ່ກະຕິບເຂົ້າໃຈ ແລ້ວສຶກສາວ່າເປັນຫຍັງຕ້ອງກິນເຂົ້າ ເພື່ອວ່າຢາກເພີ່ມກ້າມ ເພາະວ່າອິນຊູລິນຈະເປັນຕົວທີ່ວ່າເອົາໂປຣຕີນຕ່າງໆເຂົ້າໄປໃນເຊວໃຫ້ມັນໃຫຍ່ຂຶ້ນ. ແຕ່ວ່າມັນກໍມີເທັກນິກທີ່ຈະ ເພາະອິນຊູລິນສູງ ຖ້າວ່າສູງຫຼາຍກໍຄືບາງຢ່າງທີ່ມັນເກີນກໍປ່ຽນເປັນໄຂມັນເນາະ ເພາະເຮົາບໍ່ຕ້ອງການຕົວນັ້ນ. ມັນຊິໄດ້ ອັນນັ້ນຈັ່ງຊິພໍດີສຳລັບ ອັນນີ້ກໍເລີຍວ່າມີໜຶ່ງກັບສອງເດ້. ໜຶ່ງກໍຄືຕ້ອງເຮັດໃຫ້ຮ່າງກາຍນະຮູ້ວ່າເອດາຈຳເປັນຕ້ອງໃຊ້ກ້າມຊີ້ນ ມັນຈຶ່ງຊິຮັກສາໄວ້ ແລະ ໃຫ້ມັນໃຫຍ່ຂຶ້ນ. ຊັ້ນສະແດງວ່າເຮົາຕ້ອງຟິດເນັດ ອອກກຳລັງກາຍ. ເຮົາອອກກຳລັງກາຍແບບທີ່ມີແຮງຕ້ານ ຫຼື ພາສາອັງກິດເປັນ weight training ຫຼືວ່າ resistance training ຄືໃຫ້ຮ່າງກາຍເກັບກ້າມໄວ້. ອັນທີສອງກໍຄືໂປຣຕີນຕ້ອງເຖິງ. ໂປຣຕີນເຖິງຄືຫຍັງ? ເອດານ້ຳໜັກຈັກໂລ? ນີ້ຕອນນີ້ 48. 48 ໂປຣຕີນຕ້ອງເຖິງ. ຖ້າຢາກເພີ່ມກ້າມເນາະ ຕາມທີ່ກະຕິບຮຽນມາ ແນະນຳວ່າຕ້ອງແມ່ນໂປຣຕີນ 1.5 ກຣາມ ຢ່າງໜ້ອຍຫາ 2 ກຣາມຕໍ່ນ້ຳໜັກໂຕ 1 ກິໂລ. ເອົາສູງ ເອດາແມ່ນ 48. 48. ຕ້ອງກິນໂປຣຕີນຄູນສອງ ກໍຄືວ່າຈະຕ້ອງກິນໂປຣຕີນປະມານ 96 ກຣາມຕໍ່ມື້. ບາດນີ້ຊິຖາມຕໍ່ວ່າແມ່ນຫຍັງ? 96 ກຣາມ. 96 ກຣາມ ຖືວ່າ ກຳລັງຈິນຕະນາການຢູ່ ຄັນເປັນສະເຕັກນີ້ມັນຕ້ອງປ່ຽນປະມານໃດ? ໂອເຄ ຄືເອິກໄກ່ເນາະ 1 ຂີດໂດຍປະມານ ຈະມີໂປຣຕີນຢູ່ປະມານ 30 ກຣາມ. ເອດາຕ້ອງກິນ 96 ກໍຄືຕ້ອງກິນຢ່າງໜ້ອຍມື້ໜຶ່ງໄກ່ສາມຂີດ ເອິກໄກ່ສາມຂີດ. ໄກ່ສາມຂີດເນາະ ເອິກໄກ່ສາມ ອັນນີ້ຕົວຢ່າງ. ຕົວຢ່າງ. ຕົວຢ່າງ ແຕ່ກໍບໍ່ໄດ້ຈຳກັດແຄ່ໄກ່ ຄືກິນໄກ່ກໍໄດ້ ກິນສະເຕັກກໍໄດ້ ກິນຊີ້ນໝູ ຊີ້ນປາໄດ້ໝົດ. ອັນນີ້ຄືທີ່ຈະເຫັນພາບວ່າ ຖ້າຢາກເພີ່ມກ້າມຕ້ອງເຮັດຫຍັງແດ່? ຕ້ອງບໍດີເວດ ຕ້ອງຟີເວດ. ສອງກໍຄືແມ່ນກິນໂປຣຕີນໃຫ້ເຖິງເນາະ. ສອງຢ່າງນີ້ ຖ້າວ່າຢາກເພີ່ມກ້າມ ໂດຍທີ່ວ່າອິນຊູລິນ ຫຼື ກິນແປ້ງ ຖາມວ່າຊ່ວຍບໍ່? ຊ່ວຍ. ແຕ່ວ່າຖ້າເຮົາເຄີຍດາເປົ້າໝາຍຄືຢາກເພີ່ມກ້າມ ບໍ່ຕ້ອງການໄຂມັນ ຖືກບໍ່? ແມ່ນ. ແລ້ວຄືເຮົາພະຍາຍາມຫຼຸດຕົວນີ້ລົງ ແຕ່ວ່າເນັ້ນສອງຕົວນີ້ກ່ອນ. ແມ່ນ. ແລ້ວບັນຫາຂອງຄົນສາມີຄືຢາກຫຼຸດໄຂມັນ. ສິ່ງທີ່ຢາກຫຼຸດໄຂມັນທີ່ຕ້ອງເຮັດໄດ້ກ່ອນກໍຄືວ່າຕ້ອງພະຍາຍາມເຮັດໃຫ້ລະດັບອິນຊູລິນຕ່ຳກ່ອນ. ເຮັດໃຫ້ ລະດັບອິນຊູລິນຕ່ຳ ຕ່ຳກ່ອນ. ອິນຊູລິນຂຶ້ນຍ້ອນກິນແປ້ງ ແລະ ນ້ຳຕານ. ຄືເຈົ້າກໍເລັບແປ້ງກັບນ້ຳຕານ. ແມ່ນ ຫຼຸດແປ້ງກັບນ້ຳຕານກ່ອນ. ເຊິ່ງຫຼຸດແທ້ໆກໍໄດ້ ຫຼື ມີເທັກນິກການກິນທີ່ໃຫ້ຫຼຸດອັນນັ້ນ ນ້ຳຕານເຂົ້າໄດ້ຄືກັນ. ອໍ ມີເທັກນິກການກິນ. ເປັນແນວໃດ? ກໍຄືເລີ່ມຕົ້ນ ມັນຈະມີລຳດັບການກິນອາຫານເນາະ. ປົກກະຕິເອດາກິນເຂົ້າ ເອດາຕັກຫຍັງເຂົ້າປາກກ່ອນ? ໃຫ້ມີຈານ. ສຳລັບເອື້ອຍແທ້ແມ່ນຜັກ. ຜັກກ່ອນ. ບໍ່ແປກໃຈເປັນຫຍັງຫຸ່ນແບບນີ້ ເພາະວ່າ ຄືທາງ ຜັກ ຕໍ່ໄປແມ່ນຫຍັງ? ຕໍ່ໄປແລ້ວກະຊີ້ນ. ຊີ້ນ ແລ້ວກະຈັ່ງຄ່ອຍແມ່ນເຂົ້າ. ໂອເຄ ອັນນີ້ຄືແມ່ນຖືກຕ້ອງ. ເອີຍ ດີໃຈ. ຢ່າແປກໃຈ ເພາະວ່າເອດາລາວຫຸ່ນແບບນີ້ເນາະ ເພາະວ່າຫຍັງ ຄົນທີ່ນ້ຳໜັກເກີນ ຫຼື ຄົນທີ່ຕຸ້ຍຈະກິນສວນທາງ ຄືກິນເຂົ້າກ່ອນ ຊີ້ນ ແລ້ວກະຜັກ ຜັກສຸດທ້າຍ ຫຼື ຜັກບໍ່ກິນເລີຍ. ຂໍ້ດີຂອງຜັກຄືຫຍັງ? ຄວາມເປັນໄຟເບີ. ໄຟເບີ ຖ້າເລືອກດີໆ ຈະມີໄຟເບີຊະນິດທີ່ວ່າຊະລໍນ້ຳຕານເຂົ້າສູ່ກະແສເລືອດ. ພໍຊະລໍ ໝາຍຄວາມນ້ຳຕານຈະບໍ່ຂຶ້ນແບບນີ້ ນ້ຳຕານຈະຄ່ອຍໆຂຶ້ນ. ພໍຄ່ອຍໆຂຶ້ນ ອິນຊູລິນຈະຄ່ອຍໆຂຶ້ນ ແລະ ຄວາມວ່າຮ່າງກາຍກໍຈະບໍ່ຄ່ອຍເກັບແປ້ງ ອີນ້ຳຕານເກີນນະ ເຂົ້າໄປໃນເຊວໄຂມັນ. ໂອເຄ ດີໃຈ. ເລີຍວ່າຫາກິນອາຫານແບບຍັງກິນແບ່ງໄດ້ຢູ່ ແຕ່ວ່າເຮົາກໍຈະຫຼຸດ ເອີ້ນວ່າ ຫຼຸດຄວາມ ຂໍໃຊ້ຄຳວ່າ ຫຼຸດປະລິມານທີ່ວ່າຈາກນ້ຳຕານຈະໄດ້ເປັນໄຂມັນໃນຮ່າງກາຍເຮົາໄດ້ ເພາະວ່າອິນຊູລິນຕ່ຳ. ພໍດີ ໂອ້ຍ ຖືກແລ້ວຊັ້ນນະ. ແມ່ນ ແມ່ນ ຄັນວ່າຄຸນສາມີຢາກຈະຫຼຸດໄຂມັນ ຄືເລີ່ມຕົ້ນເລີຍຄືກິນອາຫານ ເລີ່ມຕົ້ນຈາກຜັກກ່ອນ ຫຼືໃຫ້ຜັກກ່ອນ ແລ້ວກໍໂປຣຕີນ ແລ້ວຄ່ອຍມາແປ້ງໜ້ອຍໜຶ່ງ. ແມ່ນ ຕາມ ແມ່ນ ທີ່ຕຳລັບທີ່ຖືກຈະເປັນຜັກ ຊີ້ນ ໄຂມັນ ຜັກ ຊີ້ນ ໄຂ ໄຂມັນດີ ຢ້ຳໄຂມັນດີ ເພາະມີໄຂມັນບໍ່ດີ ໄຂມັນດີ ເຂົ້າ. ໂອເຄ ຊັ້ນດຽວຂໍໃຫ້ອ້າຍກະຕິບຂະຫຍາຍຄຳວ່າໄຂມັນດີກັບໄຂມັນບໍ່ດີ ມັນແມ່ນອີ່ຫຍັງ ແລ້ວເຮົາຕ້ອງກິນຕົວໃດ ມັນຈະຄ່ອຍແມ່ນໄຂມັນດີ? ໂອເຄ ຄືໄຂມັນດີກະຈະຂໍໃຊ້ຄຳວ່າ ມີຫຼາຍຢ່າງເພີ່ມເຕີມອີກ ຫຼາຍຢ່າງ ໝາຍຄວາມວ່າບໍ່ສາມາດເວົ້າໄດ້ 100% ວ່າທຸກຢ່າງດີໝົດ ແຕ່ມີອັນໜຶ່ງທີ່ເວົ້າໄດ້ເລີຍວ່າບໍ່ດີ 100% ກໍຄືແມ່ນໄຂມັນທຣານສ໌. ໄຂມັນທຣານສ໌ໄດ້ມາຈາກໃສນະຄະ? ໄຂມັນທຣານສ໌ໄດ້ມາຈາກການປ່ຽນຮູບຂອງໄຂມັນພືດທີ່ເປັນຂອງເຫຼວ ແລະ ປ່ຽນເປັນຂອງແຂງ. ຄືໄຂມັນຈະມີຫຼັກສີ່ປະເພດ ໜຶ່ງ ໄຂມັນອີ່ມໂຕ ແມ່ນໄຂມັນເຍືອ ໄຂມັນນົມສັດ ແລະ ໄຂມັນນ້ຳມະພ້າວ. ຖ້າສັງເກດ ໄຂມັນທີ່ເປັນກ້ອນ ອີເປັນທາດແຂງຢູ່ໃນອຸນຫະພູມຫ້ອງເນາະ ອັນນີ້ຄືໄຂມັນອີ່ມໂຕ. ໄຂມັນບໍ່ອີ່ມໂຕຈະມີແບບດຽວ ແບບຊ້ອນ ເຊິ່ງກໍເປັນນ້ຳມັນພືດຊະສ່ວນໃຫຍ່. ແຕ່ວ່າບາດນີ້ໄຂມັນທຣານສ໌ກໍຄືເປັນການເອົານ້ຳມັນພືດມາປ່ຽນເປັນກ້ອນ ກໍຄືຢ່າງເບີໂອລິບ ເບີນ້ຳມັນມະກອກ ເຊິ່ງໃນທຳມະຊາດນ້ຳມັນມະກອກເປັນທາດແຫຼວ ຄືເປັນໄຂມັນດີ ເຂົາຈະມາປ່ຽນເປັນເບີ ມັນເປັນໄຂມັນທຣານສ໌. ເພາະໄຂມັນທຣານສ໌ຄືມັນຕ້ອງໃຊ້ຄົນໄປປ່ຽນໃຫ້. ຕ້ອງໃຫ້ຄົນໄປປ່ຽນໃຫ້. ຄັນກິນໄລຍະຍາວ ຈະມີຜົນຂ້າງຄຽງ ກໍຄືມີແນວໂນ້ມທີ່ຈະເຮັດໃຫ້ຮ່າງກາຍສ້າງສານອັກເສບ ເພາະວ່າມັນເພີ່ມທັງໄຂມັນບໍ່ດີ ແລະ ມັນເພີ່ມໄຂມັນບໍ່ດີ ແລະ ຫຼຸດໄຂມັນດີ ທີ່ຮ່າງກາຍ ໂອ້ຍ ຮ່າງກາຍຂອງເຮົາ. ສະນັ້ນກໍຄືຖ້າຫຼີກລ່ຽງໄດ້ ໄຂມັນທຣານສ໌ກໍຄືຫຼີກລ່ຽງໃຫ້ຫຼາຍທີ່ສຸດ ເພາະວ່າເປັນຫຍັງຫຼາຍໆ ຈະຖາມວ່າຫຼຸດເລີຍບໍ່ໄດ້ຫວາ ວ່າຕັດອອກເລີຍບໍ່ໄດ້ຫວາ ຍາກ ເພາະວ່າລາວເຊື່ອງຢູ່ທຸກບ່ອນຂອງອາຫານແພັກເກດຈິງ. Ultra processed food. ແມ່ນ ແມ່ນ ລາວເຊື່ອງຢູ່ທຸກບ່ອນເລີຍ. ຄືຫຼີກລ່ຽງຍາກ. ຍາກເນາະ ແບບວ່າການດຳລົງຊີວິດຂອງຄົນເຮົາທຸກມື້ນີ້ກໍແບບຟ້າວໄປວຽກໄປງານ ທັນຫຍັງບາງເທື່ອກໍຕ້ອງໄດ້ກິນກ່ອນ. ຖືກ ຖືກ. ແລ້ວຖ້າໄດ້ສັງເກດ ໄລຟ໌ສະໄຕລ໌ທຸກມື້ນີ້ ມັນສວນທາງກັບໄລຟ໌ສະໄຕລ໌ເມດິຊິນ. ເອົາ ໄລຟ໌ສະໄຕລ໌ເມດິຊິນບອກໃຫ້ເຈົ້ານອນ 7 ຫາ 9 ຊົ່ວໂມງ ຄົນທຸກມື້ນີ້ນອນຈັກໂມງ? 7 ຊົ່ວໂມງ. ແມ່ນ ຄືອັນນີ້ນະ ບາງຄົນຍັງນອນແຕ່ 4-5 ຊົ່ວໂມງ. ລາວບອກວ່າ ຂ້ອຍໄດ້ຢູ່ ໂອເຄຢູ່. ແມ່ນ. ແລ້ວໄລຟ໌ສະໄຕລ໌ເມດິຊິນກໍຄືຍັງມີອີກຕົວໜຶ່ງ ຄືແມ່ນສິ່ງ ແຕ່ອາດຈະເປັນສິ່ງທີ່ຫຼາຍຄົນບໍ່ຄ່ອຍເວົ້າກັນ ກໍຄືໃຊ້ຊີວິດຕາມແສງແດດ. ເນາະ ຕາມແສງແດດ. ຕ້ອງແບບ ຄວາມໝາຍວ່າ ຄັນຢາກສຸຂະພາບດີ ຕ້ອງນອນຕາມຕາເວັນຕົກດິນ ແລ້ວກໍຕື່ນຕອນຕາເວັນຂຶ້ນ ຊີ້ແມ່ນບໍ່? ປະມານນີ້. ເພາະວ່າມະນຸດເຮົາເປັນໂດຍທຳມະຊາດເປັນສັດຕອນເຊົ້າ. ຖ້າເອດາສັງເກດ ມື້ໃດກໍຕາມທີ່ເອດາຕື່ນເຊົ້າ ແລ້ວໄປຖືກແດດຕອນເຊົ້າ ອາລົມຈະດີກວ່າປົກກະຕິໜ້ອຍໜຶ່ງ. ໂດຍ ແມ່ນອີ່ຫຼີອັນນີ້ ເວລາເຮົາຖືກແດດ ລະເວລາມານອນກາງຄືນກໍຮູ້ສຶກວ່າຫຼັບງ່າຍຂຶ້ນ. ຖືກ. ຢາກຮູ້ກົນໄກຕົວນີ້ວ່າເປັນຫຍັງເກີດຂຶ້ນ? ເວົ້າໃຫ້ຟັງແດ່. ໂອເຄ ເວລາຮ່າງກາຍກະທົບແສງແດດເນາະ ຈະມີສອງຢ່າງທີ່ເກີດຂຶ້ນ. ອັນທີໜຶ່ງຈະເປັນຮ່າງກາຍຈະສັງເຄາະສ້າງວິຕາມິນດີ ແລ້ວອັນທີສອງຈະເປັນພໍຖືກແສງແດດ ແມ່ນມະນຸດເຮົາສຳຜັດກັບທຳມະຊາດ ຈະເກີດການມີຄວາມສຸກ ຄວາມສະຫງົບ. ແລ້ວພໍເຮົາມີຈັ່ງຊັ້ນປຶບ ຮ່າງກາຍ ຫຼື ຮ່າງກາຍເຮົາຈະຜະລິດຮໍໂມນຕົວໜຶ່ງ ເອີ້ນວ່າຮໍໂມນເຊໂຣໂທນິນ ເປັນຮໍໂມນຄວາມສຸກ ຄວາມສະຫງົບ ທີ່ຈະໄດ້ກໍຕໍ່ເມື່ອວ່າເຈົ້າຖືກແສງແດດ ຢູ່ກັບທຳມະຊາດ ຢູ່ກັບນ້ຳ ຢູ່ກັບປ່າ. ແລ້ວອັນທີຫ້າຈະເປັນເລື່ອງຂອງລຳໄສ້ ຖ້າເຈົ້າລຳໄສ້ດີ ເຊໂຣໂທນິນຈະຜະລິດອອກມາຫຼາຍຂຶ້ນ. ສັງເກດໃຜທີ່ອາລົມດີ ຈະເປັນຄົນທີ່ເຂົ້າຫ້ອງນ້ຳເກືອບທຸກມື້ ຈະເປັນຄົນທີ່ກິນຜັກ. ຄົນທີ່ອາລົມດີ ເຊໂຣໂທນິນຜະລິດ ຜະລິດຫຼັ່ງອອກມາ ຜະລິດຢູ່ໃນລຳໄສ້. ສົມມຸດວ່າໝໍຫຼາຍຄົນບອກໄວ້ກໍ ໄສ້ຄືລຳໄສ້ຄືສະໝອງທີສອງຂອງມະນຸດ. ຖືກ. ແມ່ນບໍ່? ຖືກ ຖືກ. ເພາະວ່າຄັນຖ້າວ່າເຮົາມີທັງວິຕາມິນດີ ເຊໂຣໂທນິນເນາະ ສິ່ງທີ່ເກີດຂຶ້ນກໍຄືຕອນແລງ ເຊໂຣໂທນິນຈະປ່ຽນເປັນເມລາໂທນິນ ເມລາໂທນິນ ໃນຕອນແລງ ເປັນຂອງເຮົາຫຼັບງ່າຍ. ຖືກ. ຄັນຊັ້ນຜູ້ໃດທີ່ວ່າເຕີມເມລາໂທນິນ ຈະປ່ຽນເປັນແນວກິນເນາະ ໃນໄລຍະຍາວ ສ່ຳກັບວ່າເຈົ້າໄປບອກຮ່າງກາຍບໍ່ຕ້ອງສ້າງກໍໄດ້ເມລາໂທນິນ ຂ້ອຍຈະກິນຢາກໍໄດ້. ໂອ ອ້ ແລະຮ່າງກາຍຊິລືມໄປຊີ້ຫວາ. ແມ່ນ. ເມື່ອໃດບໍ່ໄດ້ກິນ ກໍສະແດງວ່າກໍຈະນອນບໍ່ຫຼັບ. ເພາະວ່າອັນນີ້ແມ່ນເຮົາໄປບອກວ່າ ເອີຍ ຂ້ອຍມີໃຫ້ເຈົ້າແລ້ວ ເຈົ້າບໍ່ຕ້ອງຜະລິດກໍໄດ້ ເຮົາໄປເຕີມຮໍໂມນເຂົ້າໄປເລີຍເດ້. ອຸ້ຍ ວ່າຊັ້ນ ລະວັງໂຕນີ້ຕື່ມເນາະ ເຫັນສາວໆຫຼາຍຄົນກະຄິດວ່າການທີ່ວ່າກິນອາຫານເສີມບາງໂຕທີ່ຊ່ວຍໃຫ້ຫຼັບງ່າຍ ແລ້ວມັນຈະດີຕໍ່ສຸຂະພາບ ທີ່ຈິງມັນຈະດີໃນຊ່ວງແລກໆ ແມ່ນບໍ່? ມັນຈະເປັນທາງເລືອກໄລຍະສັ້ນ ແບບຄ້າຍໆວ່າ ຄືອາຫານເສີມມີຫຼາຍແບບ ມີຫຼາຍເກຣດ ແລະ ມີຫຼາຍປະເພດ. ຮູ້ຕົວຢ່າງວ່າການນອນຊີ້ ຄືສະຕິບເຂົ້າໃຈເລື່ອງຂອງຮ່າງກາຍມະນຸດເນາະ. ການຈະນອນໄດ້ກໍຄືເມລາໂທນິນ ແລະ ຈະສ້າງເມລາໂທນິນໄດ້ແນວໃດ? ຮ່າງກາຍຕ້ອງໃຫ້ສານອາຫານ ໃຫ້ຮ່າງກາຍສ້າງເມລາໂທນິນ. ໜຶ່ງ ເຊໂຣໂທນິນ ຕ້ອງໃຊ້ຕ້ອງດີ ກິນຜັກພໍບໍ່? ກິນໂປຣໄບໂອຕິກບໍ່? ກິນຂອງໝັກຂອງດອງບໍ່? ຖືກແດດຕອນເຊົ້າບໍ່? ວິຕາມິນດີເຈົ້າກິນບໍ່? ເພາະວິຕາມິນດີຈະເຮັດວຽກຮ່ວມກັບລຳໄສ້ ແລະ ສ້າງເປັນເຊໂຣໂທນິນ ແລະ ປ່ຽນເປັນເມລາໂທນິນອີກເທື່ອໜຶ່ງ. ແລະ ໂປຣຕີນຄືກັນ ໂປຣຕີນເຊັ່ນໄຂ່, ໄກ່, ປາ ແລະ ໝາກກ້ວຍ ມັນຈະມີອາມິໂນໂຕໜຶ່ງເອີ້ນວ່າທຣິບໂຕແຟນ. ທຣິບໂຕແຟນເພື່ອຫຍັງ? ເພື່ອວ່າປ່ຽນເປັນເຊໂຣໂທນິນ ເພື່ອທຣິບໂຕແຟນຈະໄປຮ່ວມກັບວິຕາມິນດີ ສ້າງເຊໂຣໂທນິນ ແລະ ປ່ຽນເປັນເມລາໂທນິນອີກເທື່ອໜຶ່ງ. ໝາຍຄວາມວ່າຖ້າວ່າເຮົາຢາກກິນອາຫານເສີມ ແຕ່ວ່າຢາກໃຫ້ມີຜົນດີໄລຍະຍາວ ກໍຄືເລືອກອາຫານເສີມໃນແບບທີ່ໄປເຕີມສານອາຫານໃຫ້ຮ່າງກາຍສ້າງເອງຈະດີ. ແຕ່ວ່າເຮົາຈະເລືອກວ່າໃຫ້ມັນໄປເຕີມ ແລະ ເຮົາສ້າງເອງດີກ່ອນ ບໍ່ແມ່ນວ່າຊິເອົາໄປປ້ອນໃຫ້ເລີຍ ເພື່ອໃຫ້ໄດ້ຮັບ. ໂອ້ຍ ໂອ້ຍ ເປັນຄວາມຮູ້ທີ່ແບບເພີ່ມເຕີມທີ່ບໍ່ເຄີຍຮູ້ມາກ່ອນເລີຍນີ້ ທີ່ວ່າດີທອກແທ້ມື້ນີ້. ແມ່ນ. ອັນນັ້ນເລື່ອງສຸຂະພາບ. ເຮົາກໍເລີຍວ່າທີ່ໄລຟ໌ສະໄຕລ໌ເມດິຊິນອອກແບບມາຫົກເສົາຫຼັກ ມັນຈະມີ ຄືອາຫານເສີມເນາະ ສາມາດໃຊ້ເປັນຕົວຊ່ວຍເພື່ອສະໜັບສະໜູນພຶດຕິກຳທີ່ດີໄດ້. ຍົກຕົວຢ່າງຄືເລື່ອງນອນ ເຮົາເວົ້າເລື່ອງນອນຕອນນີ້ເນາະ ແລ້ວວິຕາມິນດີກໍໄດ້ ແລ້ວກະແມກນີຊຽມກໍໄດ້. ເປັນຫຍັງຕ້ອງແມກນີຊຽມ? ຄົນທີ່ຂາດແມກນີຊຽມສ່ວນໃຫຍ່ເລີຍຈະຄຽດງ່າຍ, ຫງຸດຫງິດງ່າຍ, ແຕ່ຖ້າເປັນຜູ້ຍິງອາຍຸສູງແດ່ຈະເປັນຕະຄິວ. ແນວນີ້ຈະເປັນຕະຄິວຫຼາຍ. ແມ່ນເລີຍ ໃນເລື່ອງເປັນຕະຄິວ ແລ້ວກໍໃນຊ່ວງທີ່ວ່າຕອນຖືພາເນາະ ອັນນີ້ສັງເກດມັກເປັນຕະຄິວຂາຈາງ ແຕ່ຍ້ອນແມກນີຊຽມເຮົາຕ່ຳແມ່ນບໍ່? ຫຼືວ່າມັນແຄວຊຽມ ແມ່ນບໍ່? ໂອເຄ ແຄວຊຽມເນາະ ເຮັດໜ້າທີ່ກໍຄືຫົດກ້າມຊີ້ນ. ແມກນີຊຽມ ເອີ້ນວ່າຄາຍກ້າມຊີ້ນ. ຖ້າເອື້ອຍດາມີແຄວຊຽມຫຼາຍໃນຮ່າງກາຍ ກ້າມຊີ້ນຈະຄົດ ຈະຫົກ ແລ້ວກໍເປັນຕະຄິວ ຈັງ. ແຕ່ຖ້າມີແມກນີຊຽມ ມັນຈະມີໂຕຄາຍ ມີທັງຫົດ ມີທັງຄາຍ ແລ້ວກໍສອງໂຕນີ້ເຮັດວຽກຮ່ວມກັນໃນການຫົດກັບຄາຍກ້າມຊີ້ນ. ແລະ ຜູ້ຍິງເວລາຖືພາເນາະ ຜູ້ຍິງຖືພາຈະເປັນລະບົບອອໂຕເມຕິກທີ່ໃຫ້ເຮົາ ຜູ້ຍິງຄົນນັ້ນມີພາວະດື້ອິນຊູລິນທັນທີ. ເພາະວ່າຫຍັງ? ອິນຊູລິນເປັນຮໍໂມນໜຶ່ງໃນທີ່ລະຊ່ວຍເລື່ອງການຈະເລີນເຕີບໂຕ ທີ່ເຮົາບອກວ່າເອົາຍັດພະລັງງານເຂົ້າໄປໃນເຊວ. ແລ້ວຕອນນັ້ນຄືຜູ້ຍິງຖືພາມີຄົນສອງຄົນ ກໍເລີຍຕ້ອງມີພາວະດື້ອິນຊູລິນ ເພື່ອວ່າໃຫ້ຍັດພະລັງງານເຂົ້າໄປໃຫ້ໄດ້ຫຼາຍທີ່ສຸດ. ອໍ ເພາະວ່າແມ່ຍິງຖືພາກິນຫຼາຍ ກິນຄູນສາມເທົ່າ. ແລ້ວບາດນີ້ເປັນຫຍັງຄືວ່າເລື່ອງນີ້ຂຶ້ນມາ ແລ້ວມັນກ່ຽວຫຍັງກັບແຄວຊຽມ? ເພາະແມ່ຍິງຖືພາລາວຕ້ອງແບ່ງພະລັງງານ ແບ່ງສານໃຫ້ລູກ. ແຄວຊຽມຈະຖືກຫຼັ່ງມາຈາກກະດູກຂອງແມ່ເຂົ້າສູ່ກະແສເລືອດ. ພໍເວລານັ້ນຖ້າມີຫຼາຍເກີນໄປ ຄືບອກແຫຼະ ກ້າມຈະຫົດ. ສະນັ້ນຄືແມ່ຍິງຖືພາຄວນເຕີມແມກນີຊຽມ. ແລ້ວມີການເຕີມ ກໍມີເລືອກຢູ່ເດ້ວ່າຕ້ອງເຕີມແບບໃດອີກ ເພາະວ່າຄືເອື້ອຍດາຮູ້ເນາະ ອາຫານເສີມຈະມີຫຼາຍເກຣດ ອາດຖືກລາຄາແພງ ຟອມນີ້ຟອມນັ້ນ. ອັນຖ້າເຮົາເລືອກຟອມທີ່ວ່າເປັນຟອມທີ່ດູດຊຶມງ່າຍ ເຊັ່ນ ແມກນີຊຽມທີ່ດູດຊຶມງ່າຍຈະເປັນຟອມອາມິໂນອາຊິດຄີເລດ ກໍຄືພັນກັບໂປຣຕີນໃຫ້ແລ້ວ ຈະດູດຊຶມໄດ້ເລີຍ. ອໍ ຄວາມໝາຍວ່າມັນຈະມີໂປຣຕີນໃນຫັ້ນພ້ອມຊີ້ຫວາ? ແມ່ນ ເພາະວ່າມະນຸດເຮົາຈະດູດຊຶມແຮ່ທາດກໍຕໍ່ເມື່ອວ່າໄປພັນກັບໂປຣຕີນ. ສະນັ້ນຜູ້ໃດກໍຕາມທີ່ກິນແຕ່ຜັກ ກິນຫຍັງແລ້ວບໍ່ກິນຊີ້ນ ກິນຫຍັງເລີຍ ຈະມີບັນຫາເລື່ອງຂອງແຮ່ທາດ ຂາດແບບ ຄ້າຍວ່າບໍ່ພໍປານໃດ ສ່ວນໃຫຍ່. ຢາກຖາມເນາະ ເພາະວ່າກໍມີນັກຮຽນ ຫຼືວ່າເມັມເບີທີ່ເຂົາເຈົ້າເຄີຍມາປຶກສາ ເຂົາເຈົ້າວ່າມີຫຼາຍຄົນທີ່ແບບເຂົາເຈົ້າພະຍາຍາມທີ່ກິນຄລີນ ແລ້ວກໍຄວບຄຸມອາຫານ ແຕ່ລະຮູ້ສຶກເມື່ອຍເນາະ ມັນເກີດຈາກສາເຫດຫຍັງ? ຄືໂຕນີ້ມັນຕ້ອງກັບມາຖາມຜູ້ທີ່ຖາມກ່ອນວ່າ ເປັນຫຍັງຈຶ່ງຢາກເລີ່ມກິນຄລີນ ແລະ ຄຸມອາຫານ? ເພາະວ່າຄົນສ່ວນໃຫຍ່ທີ່ຈະຖາມເນາະ ຈະເປັນຄົນໜຶ່ງທີ່ອາດຈະຢາກພະຍາຍາມຫຼຸດນ້ຳໜັກ ເຊິ່ງສ່ວນໃຫຍ່ຄົນທີ່ມີນ້ຳໜັກເກີນຈະມີພາວະດື້ອິນຊູລິນ. ເພາະດື້ອິນຊູລິນໝາຍຄວາມວ່າເຈົ້າຈະໃຊ້ພະລັງງານໄດ້ໜ້ອຍກວ່າຄົນປົກກະຕິ ແລ້ວຕ້ອງກິນ ຖ້າກິນເທົ່າເກົ່າເນາະ ກິນເທົ່າເກົ່າ ເບິ່ງມີແຮງ ແຕ່ນ້ຳໜັກກໍຂຶ້ນ. ນີ້ຄືພາວະດື້ອິນຊູລິນ. ສະນັ້ນການທີ່ເຮົາຈະ ໄປປັບອາຫານ ຫຼືວ່າປັບກິດຈະວັດປະຈຳວັນຂອງເຮົາໃຫ້ມັນໃຊ້ພະລັງໄດ້ດີຂຶ້ນ ກໍຄືຕ້ອງມາເບິ່ງກັບຄືນທີ່ຫົກເສົາຫຼັກ Lifestyle Medicine ເນາະ. ຄືຍົກຕົວຢ່າງວ່າ ຖ້າຢາກຄຸມອາຫານ ຄຸມຄົນລະຄຸມ ວ່າຈະຄຸມອີ່ຫຍັງ ຄືກະຕິກຈະເປັນຄົນໜຶ່ງທີ່ບໍ່ຄ່ອຍແນະນຳຄົນຢາກຫຼຸດນ້ຳໜັກໃຫ້ໃນການນັບແຄໂລຣີ ຈະພະຍາຍາມແນະນຳໃຫ້ເຂົາເຈົ້າເພີ່ມເຕີມຄືໄຟເບີ ແລະກະໂປຣຕີນ. ເພາະວ່າຖ້າມີໄຟເບີ ແລະໂປຣຕີນ ນ້ຳຕານຈະເຂົ້າເລືອດຊ້າລົງ ໝາຍຄວາມວ່າເຮົາຈະຄ່ອຍມີພະລັງງານ ແລ້ວກະມີເຫື່ອມີແຮງ ແລ້ວກະຢູ່ທ້ອງ ແລ້ວບໍ່ຢາກກິນຈຸກຈິກ ກະຊິບໍ່ເມື່ອຍງ່າຍ ແລ້ວກະຊິອ່ອນເພຍເນາະ. ນີ້ ຖ້າຈະຄຸມອາຫານກໍຄືຄຸມໃຫ້ເພີ່ມໄຟເບີ ແລ້ວກໍໂປຣຕີນ. ອໍ ເພີ່ມ ໄວ້ຕູ້ໃດກໍເພີ່ມໄຟເບີ. ເພີ່ມເນາະ ເພີ່ມໄຟເບີ ແລ້ວກໍເພີ່ມໂປຣຕີນ. ໂອເຄ ແລ້ວບາດນີ້ສຳລັບຄົນທີ່ແບບແພ້ໂປຣຕີນ ອົມເນື້ອສັດເດ ຕ້ອງເຮັດຈັ່ງໃດບາດນີ້? ເຮົາກໍສາມາດເບິ່ງຄືນຕື່ມວ່າ ແພ້ໂປຣຕີນໃນເນື້ອສັດນີ້ມັນຊີ້ນຫຍັງ? ເພາະວ່າຊີ້ນມີຫຼາຍຊີ້ນ ຊີ້ນໄກ່ ຊີ້ນງົວ ຊີ້ນແກະ ຊີ້ນແບ້ ທະເລກໍໄດ້ ແລ້ວກະໂປຣຕີນຈາກພືດກໍມີ ເປັນເຕົ້າຫູ້ ເປັນຖົ່ວ ເປັນຫຍັງຊີ້ກໍໄດ້ເນາະ. ເຊິ່ງສ່ວນໃຫຍ່ຈະມີຄົນທີ່ ຄັນວ່າແພ້ໂປຣຕີນ ຈະເປັນແພ້ໂປຣຕີນທີ່ມາຈາກນົມ ເພາະວ່າຫຍັງ? ເພາະມີແລັກໂຕສ. ສ່ວນໃຫຍ່ຈະເປັນຈັ່ງຊັ້ນ. ນັ້ນຄືວ່າເຮົາສາມາດເລືອກໄດ້ວ່າຈະກິນໂປຣຕີນແບບໃດ ຄືຄົນກິນເຈກໍສາມາດເປັນເຕົ້າຫູ້ ເປັນຖົ່ວໄດ້ຄືກັນ. ອໍ ເດວ່າຢາກຖາມຄຳຖາມນີ້ຄືກັນວ່າ ຖ້າແມ່ນຄົນທີ່ເຂົາເຈົ້າກິນເຈເດ ເຮັດໃຫ້ໂປຣຕີນຊິຄົບ? ຄົບ. ຄົບມາ? ຄົບ. ເອົາຫຍັງມາທົດແທນ? ກະມັນຈະມີ ຄືຄົບໝາຍຄວາມວ່າມັນຈະມີສອງແງ່ ໜຶ່ງ ປະລິມານໂປຣຕີນເປັນກຣາມຄົບບໍ່? ສອງ ຖ້າເບິ່ງເລິກໄປຫັ້ນອີກ ກົດອາມິໂນຈຳເປັນຄົບບໍ່? ເຊິ່ງພືດມັນຈະມີຖົ່ວເຫຼືອງເນາະ ກະຈິວບໍ່ຜິດ ຈະເປັນໂຕທີ່ວ່າມີກົດອາມິໂນຄົບ. ໝາຍຄວາມວ່າເຮົາສາມາດເຕີມໄດ້ຄືກັນ ຄືຍົກຕົວຢ່າງວ່າເຕົ້າຫູ້ໜຶ່ງຂີດ ມີໂປຣຕີນປະມານ 20 ປາຍກຣາມພຸ້ນແຫຼະ. ກະໝາຍຄວາມວ່າກະເຕີມໄດ້ໃຫ້ມັນຮອດໄດ້ຄືກັນ ເນາະ. ວິດຄອຍເດ ຕົວເອງກໍເປັນຄົນໜຶ່ງທີ່ມັກກິນເຕົ້າຫູ້ຢູ່. ໂດຍ ກໍເລີຍວ່າ ຖ້າຊິກິນເຈ ໂປຣຕີນເຖິງຢູ່ແລ້ວ ຂໍແຕ່ຈັດ ແຕ່ຈັດແລ້ວຂໍກິນໃຫ້ມັນຄົບ ເພາະວ່າໂປຣຕີນຈາກຜັກ ເຮົາຈະກິນໃນປະລິມານທີ່ຫຼາຍກວ່າໂປຣຕີນຈາກສັດ. ຈາກສັດແມ່ນບໍ່? ແມ່ນ ເພາະວ່າຍົກຕົວຢ່າງມາຄື ເຕົ້າຫູ້ມັນໜຶ່ງຂີດມີ 20 ກຣາມ ຍົກຕົວຢ່າງ ແຕ່ຊີ້ນໄກ່ມີ 30 ກຣາມໜຶ່ງຂີດຊີ້ ໝາຍຄວາມວ່າເອື້ອຍດາກໍຕ້ອງກິນອາຫານໃນປະລິມານທີ່ຫຼາຍຂຶ້ນ ເພື່ອໄດ້ໂປຣຕີນທີ່ເທົ່າກັນ. ອໍ. ກໍຄືກິນໄດ້ບໍ່ ຈັ່ງຊີ້ ນຳວ່າໄດ້ບໍ່ ຄົບໄດ້ບໍ່ ຄົບໄດ້. ຂໍໃຫ້ກະຕິບໃຫ້ຂໍ້ຄິດແກ່ທ່ານຜູ້ຊົມໜຶ່ງຢ່າງ ໃນການທີ່ຈະໄປປັບໃຊ້ວ່າໂພຊະນາການແນວໃດດີ ແລະກໍເໝາະສົມ. ໂດຍ ຄັນທີ່ວ່າແນວໃດດີ ແລະເໝາະສົມ ຂໍຄັນຖາມມາໜຶ່ງຢ່າງ ຈະເປັນເລື່ອງລຳດັບການກິນອາຫານຊະ ເພາະວ່າຄົນທຸກມື້ນີ້ເຂົາເຈົ້າເປັນພະຍາດຫຼາຍ ຄືໃນກຸ່ມ NCD ເນາະ ເຊິ່ງຫຼັກໆນີ້ກໍເກີດມາຈາກພາວະດື້ອິນຊູລິນ ເຊິ່ງກໍເກີດມາຈາກການທີ່ວ່າເຮົາໄດ້ຮັບອິນຊູລິນສູງ ເຊິ່ງສ່ວນໃຫຍ່ປະຊາຊົນລາວເຮົາແມ່ນມັກກິນເຂົ້າໜຽວ ນ້ຳຕານຈະສູງ ນັ້ນແຫຼະ ຄົນສ່ວນໃຫຍ່ຄືກິນເຂົ້າໜຽວກ່ອນ ຂໍຊະ ມັນຈັດລຽງລຳດັບການກິນໃໝ່ ເລີ່ມຕົ້ນດ້ວຍການກິນຜັກກ່ອນ ດ້ວຍໂປຣຕີນ ຕາມດ້ວຍໄຂມັນດີ ແລ້ວຈະເປັນແປ້ງ ເຂົ້າ ແລະ ນ້ຳຕານ. ຄືແມ່ນຫຼັກການ ການທີ່ເຮົາຈະໃຫ້ມີສຸຂະພາບດີແບບຍືນຍາວ ທ່ານເນັ້ນນິໄສ ຂໍນິໄສກິນຜັກກ່ອນ ໂປຣຕີນ ໄຂມັນດີ ແລ້ວກໍແປ້ງ ເຂົ້າ ນ້ຳຕານສຸດທ້າຍ. ໂອເຄ ອັນນີ້ກໍຊິໄປປະຕິບັດຄືກັນເນາະ. ຂອບໃຈກະຕິບຫຼາຍໆເດີ.